ບຸນກຸສົນນັ້ນແຫຼະເປັນສາລະຂອງຊີວິດ. ໜິງໜິງ ເພັດມີໄຊ ກາບນະມັດສະການພະອາຈານ, ຂ້ານ້ອຍຂໍໂອກາດຖາມແດ່, ຖ້າທຸກຢ່າງເປັນອະນິດຈັງ ແລ້ວອັນໃດເປັນແກ່ນສານທີ່ແທ້ຈິງຂອງຊີວິດຄົນເຮົາ? ທຸກສິ່ງທຸກຢ່າງເປັນອະນິດຈັງເໝິດ. ອະນິດຈັງ ອະນິດຈາ ພວກເຮົາເອີ້ນກັນແບບໃດກໍໄດ້ ແປວ່າບໍ່ທ່ຽງ, ບໍ່ມີອີ່ຫຍັງທີ່ທ່ຽງເລີຍ. ເຫັນມືອາດຕະມາບໍ່ນີ້? ຍັງຢູ່ຄືເກົ່າບໍ່? ຫາຍໄປແລ້ວແມ່ນບໍ່? ທ່ຽງບໍ່? ບໍ່ທ່ຽງ. ໄດ້ຟັງສຽງອາດຕະມາບໍ່ນີ້? ດັບໄປແລ້ວ. ສຽງໄມມາແລ້ວກໍດັບ, ສຽງໄມມາແລ້ວກໍດັບ. ມັນເກີດແລະດັບ, ເກີດແລະດັບທຸກຢ່າງເລີຍ. ບໍ່ຈຳເປັນຕ້ອງເວົ້າເຖິງຄວາມຄິດ, ຂະໜາດຮູບປະທຳ, ຮ່າງກາຍບໍ, ສຽງເວົ້າບໍ, ຕ່າງໆ, ອາກັບກິລິຍາທີ່ມັນເຄື່ອນໄຫວ, ມັນຍັງເກີດດັບ, ເກີດດັບ, ເກີດດັບຢູ່ທຸກເວລາເລີຍ. ມັນເລີຍຊື່ວ່າອະນິດຈັງ. ມີຄວາມປ່ຽນແປງ, ບໍ່ທ່ຽງແທ້ຖາວອນ. ແລະ ແມ່ນຫຍັງເປັນສາລະຂອງຊີວິດ? ສາລະຂອງຊີວິດນີ້ບໍ່ມີ. ສາລະແທ້ໆຂອງຊີວິດນີ້ບໍ່ມີ. ແຕ່ພໍເອົາມາເປັນສາລະໄດ້ກໍຄືກຸສົນເນາະ, ໂດຍສະເພາະກຸສົນທີ່ເປັນເຫດໄຕ່ເຕົ້າໃຫ້ເຂົ້າເຖິງນິບພານ, ໃຫ້ບັນລຸມັກຜົນນິບພານແລ້ວບໍ່ຕ້ອງກັບມາເກີດອີກ. ເຮົາເລີຍມັກເອີ້ນວ່າສາລະຂອງຊີວິດກໍຄື ສີນ ສະມາທິ ປັນຍາ, ເວົ້າໂດຍລວມກໍຄືບຸນກຸສົນ. ບຸນກຸສົນນັ້ນແຫຼະເປັນສາລະຂອງຊີວິດ. ຖາມວ່າບຸນກຸສົນນີ້ເກີດຂຶ້ນແລະດັບໄປບໍ່ອາຈານ? ແນ່ນອນ, ຈະເປັນບຸນເປັນບາບ ເປັນຮູບເປັນນາມ ຕ່າງກໍເກີດຂຶ້ນຕັ້ງຢູ່ດັບໄປ, ເກີດຂຶ້ນຕັ້ງຢູ່ດັບໄປທັງໝົດ. ແຕ່ວ່າເຖິງແມ່ນວ່າບຸນຈະເກີດຂຶ້ນຕັ້ງຢູ່ດັບໄປ, ແຕ່ມັນມີອານຸພາບເຮັດໃຫ້ພວກເຮົາປະສົບຄວາມສຸກໃນອະນາຄົດໄດ້. ອານຸພາບຂອງມັນຈະເຮັດໃຫ້ເຮົາໄດ້ເຫັນຮູບດີໆ, ໄດ້ຟັງສຽງມ່ວນໆ, ດົມກິ່ນຫອມໆ, ໄດ້ຊິມລົດຊາດແຊບໆ, ໄດ້ສຳຜັດຖືກຕ້ອງທີ່ດີໆ, ໄດ້ຄວາມຮູ້ສຶກທາງໃຈທີ່ດີໆໃນອະນາຄົດນະ. ແຕ່ຫຼາຍໆຄົນອາໄສບຸນ ໄດ້ເຫັນຮູບ, ຟັງສຽງ, ດົມກິ່ນ, ຊິມລົດຊາດ, ໄດ້ສຳຜັດ, ໄດ້ທຳອາລົມທີ່ດີໆແລ້ວ, ກິເລດທີ່ເອີ້ນວ່າບາບນີ້ ມາຍຶດຕິດຜູກພັນຫວງແຫນ, ກະເຮັດຄວາມຊົ່ວຕ່າງໆນານາ, ມັນກະທຳເຮົາໄປສູ່ທຸກອີກເນາະ. ຖາມວ່າທຸກແລ້ວປ່ຽນແປງບໍ່? ກະປ່ຽນແປງ, ປ່ຽນແປງຢູ່ນີ້ແຫຼະ, ຈັກສຸກທຸກກະປ່ຽນແປງ, ສຸກທຸກກະປ່ຽນແປງຢູ່ເລື້ອຍ. ມັນເລີຍເອີ້ນວ່າບໍ່ມີສາລະແທ້. ເມື່ອບໍ່ມີສາລະ, ພະສຳມາສຳພຸດທະເຈົ້າກໍເລີຍສອນໃຫ້ເຮົານີ້ນະ ອອກຈາກມັນຊະ. ອອກວິທີໃດລະ? ອອກໂດຍວິທີການຈະເລີນກຸສົນ. ເຖິງກຸສົນນັ້ນຈະມີຄວາມເກີດຂຶ້ນຕັ້ງຢູ່ດັບໄປກໍຕາມ, ແຕ່ຈະເປັນປັດໄຈໃຫ້ເຮົາອອກຈາກສັງສາລະວັດໄດ້. ເຮົາກໍເລີຍເອີ້ນກຸສົນນັ້ນວ່າສາລະເນາະ. ບາງເທື່ອເພິ່ນກໍໃຊ້ຄຳວ່າ ສີລະສາລະ, ສາລະຄືສີນ, ສະມາທິສາລະ, ສາລະຄືສະມາທິ, ປັນຍາສາລະ, ສາລະຄືປັນຍາ, ກໍວ່າໄປ. ເພາະສີນ ສະມາທິ ປັນຍາ ເປັນບັນໄດໄຕ່ເຕົ້າໃຫ້ບັນລຸຄຸນນະທຳເບື້ອງສູງຄືນິບພານນະ.